ສະຫວັດດີຄັບຜົມ ສະຫວັດດີຄັບພໍ່ແມ່ພີ່ນ້ອງ FC ໄທລາວເໝິດສູ່ຄູ່ສູ່ຄົນ. ມື້ນີ້ກໍມາພົບມາພໍ້ກັບບ່າວຕົ້ນອີກແລ້ວທຸກຄົນ. ວັນນີ້ເປັນວັນທີ 8 ມີນາຄົມ ປີ ພ.ສ. 2568 ມາພົບມາພໍ້ກັບບ່າວຕົ້ນຕອນຄ່ຳໆແລງໆທຸກຄົນເນາະ 6 ໂມງເລີຍຕອນນີ້ເນາະ. ອາກາດຢູ່ທາງບ້ານບ່າວຕົ້ນກັບມື້ເຊົ້ານີ້ກໍຝົນຕົກທຸກຄົນ ອາກາດເຢັນໆ. ທາງບ້ານພີ່ບ້ານນ້ອງອາກາດເປັນຈັ່ງໃດບໍ່ວ່າ ພີ່ນ້ອງທາງພາກເໜືອຝົນຕົກຢູ່ບໍ່? ພີ່ນ້ອງທາງພາກເໜືອອາກາດເຢັນບໍ່ ຫຼືວ່າແດດຮ້ອນ? ພາກອີສານ ພາກໃຕ້ ພາກຕາເວັນອອກເນາະ ອາກາດເປັນຈັ່ງໃດເນາະທຸກຄົນ? ຢ່າລືມຮັກສາສຸຂະພາບໝົດສູ່ຄູ່ສູ່ຄົນ ດ້ວຍຄວາມເປັນຫ່ວງເປັນໃຍຈາກບ່າວຕົ້ນເອງແຫຼະທຸກຄົນເນາະ. ຄລິບນີ້ກໍຢາກມາຖາມພີ່ຖາມນ້ອງເນາະ ກໍຂໍອະນຸຍາດຖາມພີ່ຖາມນ້ອງ FC ຝັ່ງໄທນີ້ແຫຼະທຸກຄົນ. ຄືມື້ນັ້ນວັນທີ 6 ເນາະ ບ່າວຕົ້ນໄດ້ໄປຈັງຫວັດສະແກ້ວທຸກຄົນ. ຈັງຫວັດສະແກ້ວເປັນຄັ້ງແລກຂອງບ່າວຕົ້ນເລີຍແຫຼະທຸກຄົນເນາະ. ຈັງຫວັດສະແກ້ວນີ້ກໍຄືວ່າພາກຕາເວັນອອກເນາະທຸກຄົນ ພາກຕາເວັນອອກ ພາກຕາເວັນອອກ ຄືທິດບູລະພາເນາະ. ເພາະວ່າບ່າວຕົ້ນເຫັນຄ້າຍທະຫານບູລະພາ ບູລະພາຄືວ່າ ພາສາໄທເພິ່ນວ່າທິດຕາເວັນອອກເນາະທຸກຄົນ. ຈັນທະບູລີ ສະແກ້ວ ຄືພາກຕາເວັນອອກ. ຄືບ່າວຕົ້ນໄປເນາະທຸກຄົນ ບ່າວຕົ້ນກໍໄປຈັງຫວັດສະແກ້ວເປັນຄັ້ງແລກໃນຊີວິດຂອງບ່າວຕົ້ນແຫຼະທຸກຄົນ ເປັນຄັ້ງແລກເນາະ. ແລ້ວກໍເຫັນຖະໜົນຫົນທາງບ້ານເພິ່ນນີ້ ໂອ້ໂຫ ທຸກຄົນເນາະ ຖະໜົນຈັງຫວັດສະແກ້ວກໍຖືວ່າ ຖະໜົນນີ້ຖືວ່າດີທຸກຄົນ ຖືວ່າປຽບທຽບໄດ້ກັບທຸກໆຈັງຫວັດຫັ້ນແຫຼະ. ຄືວ່າຢູ່ໃນປະເທດໄທນີ້ ຖະໜົນຄືວ່າມາດຕະຖານດຽວກັນ ຕາມທີ່ບ່າວຕົ້ນເບິ່ງເນາະ. ແລ້ວກໍສອງຂ້າງທາງເພິ່ນກໍປູກຕົ້ນໄມ້ທຸກຄົນ ເປັນຕົ້ນໄມ້ ຕົ້ນໄມ້ ດອກໄມ້ປ່າບໍ ດອກໄມ້ຫຍັງບໍ ສອງຂ້າງທາງ. ແລ້ວກໍມີຮ່ອງກາງຖະໜົນ. ຄືທຸກໆຈັງຫວັດທີ່ບ່າວຕົ້ນໄດ້ໄປສຳຜັດເນາະທຸກຄົນ ຄືວ່າປະເທດໄທເພິ່ນມັກປູກຕົ້ນໄມ້ ແລ້ວກໍປູກດອກໄມ້ຕາມເສັ້ນທາງ ຕາມຂອບທາງ ຫຼືວ່າຕາມເກາະກາງຖະໜົນ. ຈັງຫວັດສະແກ້ວກໍເປັນຈັງຫວັດໜຶ່ງທີ່ເພິ່ນປູກຕົ້ນດອກຄູນຢູ່ໃນເກາະກາງຖະໜົນເນາະທຸກຄົນ. ທຸກໆຈັງຫວັດຂອງປະເທດໄທນີ້ ເພິ່ນມັກປູກຕົ້ນໄມ້ ແລ້ວກໍປູກດອກໄມ້ ແບບດຽວກັນໝົດທຸກຄົນເນາະ. ຄືວ່າມາດຕະຖານຂອງຖະໜົນນີ້ກະແບບດຽວກັນໝົດ ມາດຕະຖານຖືວ່າດີ. ບ່າວຕົ້ນບໍ່ຢາກຮູ້ວ່າຖະໜົນທຸກເສັ້ນ ຫຼືວ່າທຸກສາຍຢູ່ໃນປະເທດໄທນີ້ ຢູ່ໃນກຸງເທບ ຫຼືວ່າຕ່າງຈັງຫວັດນີ້ ກົມທາງຫຼວງເປັນຄົນອອກແບບ ຫຼືວ່າມາດຕະຖານຂອງກົມທາງຫຼວງບໍ່ເນາະທຸກຄົນ? ບ່າວຕົ້ນຢາກຮູ້. ຖະໜົນໃນກຸງເທບ ຫຼືວ່າຖະໜົນຕ່າງຈັງຫວັດ ຄຳວ່າທາງຫຼວງຊົນນະບົດນີ້ມີຄວາມໝາຍວ່າຈັ່ງໃດເນາະທຸກຄົນ? ເປັນຫຍັງເພິ່ນຄືເຮັດຖະໜົນຄືວ່າມີມາດຕະຖານດີແທ້ເນາະທຸກຄົນເນາະ? ຕ່າງຈັງຫວັດ ປະເທດໄທນີ້ຄື ຕາມທີ່ບ່າວຕົ້ນສັງເກດ ຄືວ່າສອງຂ້າງທາງນີ້ເນາະ ມັນຊິມີເກາະກາງຖະໜົນ ແລ້ວກໍເພິ່ນເຮັດຮ່ອງເກາະກາງຖະໜົນ ຫຼືວ່າເພິ່ນຊິປູກຕົ້ນໄມ້ເກາະກາງຖະໜົນ. ແຕ່ມີສອງຂ້າງທາງເນາະ ຖະໜົນຢ່າງໜ້ອຍໆຕ້ອງມີຝັ່ງລະສອງເລນ ຝັ່ງລະສອງເລນ ຊ້າຍຂວາ ຝັ່ງລະສອງເລນ ຝັ່ງລະສອງເລນ ເພື່ອລົດຊ້າ ລົດໄວເນາະ ໄປສອງ ມາສອງ ລົດຊ້າ ລົດໄວ ຝັ່ງຊ້າຍຂວາເນາະທຸກຄົນ. ເຊິ່ງແບບນີ້ນີ້ເຮັດໃຫ້ລົດບໍ່ເກີດອຸບັດຕິເຫດ ຊົນປະສານງາເນາະ. ຕາມທີ່ບ່າວຕົ້ນສັງເກດ ແລ້ວກະວິເຄາະເບິ່ງ ເພິ່ນເຮັດແບບນີ້ເນາະບ້ານເພິ່ນ ຄືບ້ານບ່າວຕົ້ນເນາະ ທາງເລກ 13 ໃຕ້ ທາງເສັ້ນຫຼັກ ທາງເລກ 13 ໃຕ້ ບ້ານບ່າວຕົ້ນນີ້ ຄືວ່າມີສອງເລນ ໃນເສັ້ນດຽວມີສອງເລນ ໄປກັບກັບເທົ່ານັ້ນທຸກຄົນ ໄປກັບກັບ. ເຊິ່ງມັນກໍຢາກເກີດເຫດໃຫ້ລົດຊົນປະສານງາກັນເນາະ. ແຕ່ວ່າຢູ່ໃນປະເທດໄທນີ້ ຖະໜົນເສັ້ນໜຶ່ງຢ່າງໜ້ອຍໆຕ້ອງມີສີ່ເລນ ໄປສອງ ມາສອງເນາະ ໄປສອງ ມາສອງ ເພື່ອລົດຊ້າກັບລົດໄວ. ບ່າວຕົ້ນເຫັນແລ້ວ ໂອ້ໂຫ ທຸກຄົນເນາະ ຖືວ່າຖະໜົນຈັງຫວັດສະແກ້ວນີ້ຖືວ່າດີເນາະ ຊົມເຊີຍ ແລ້ວກະເປັນຈັງຫວັດທີ່ອຸດົມສົມບູນທຸກຄົນ. ຄືຢູ່ໃນປະເທດໄທນີ້ເນາະ ແຕ່ກ່ອນເພິ່ນວ່າພາກອີສານນີ້ແຫ້ງແລ້ງ ແຕ່ດຽວນີ້ໄປເບິ່ງເນາະ ແຕ່ກ່ອນນີ້ພາກອີສານນີ້ແຫ້ງແລ້ງ ທຸ່ງກຸຫຼາບຮ້ອງໄຫ້ເນາະ ແຕ່ກ່ອນເນາະ ແຫ້ງແລ້ງ, ຈັງຫວັດຮ້ອຍເອັດ ຈັງຫວັດຍະໂສແຫ້ງແລ້ງ. ແຕ່ຕອນນີ້ກໍຄືວ່າຢູ່ທຸກປະເທດໄທນີ້ ຄືວ່າອຸດົມສົມບູນໝົດ, ຄືວ່າພື້ນປ່າ ຫຼືວ່າພື້ນທົ່ງໄຮ່ທົ່ງນາ ຖືວ່າຂຽວໝົດທຸກຄົນເນາະ. ແຕ່ກ່ອນພາກອີສານຖືວ່າເປັນພາກແຫ້ງແລ້ງ ຄືບ້ານບ່າວຕົ້ນຕອນນີ້ຫັ້ນແຫຼະ. ຄືບ້ານບ່າວຕົ້ນຕອນນີ້ກໍຄືວ່າເປັນທີ່ແຫ້ງແລ້ງ. ຖ້າຜູ້ໃດແບບເຄີຍໄປທ່ຽວປະເທດລາວເນາະ ກໍຂ້າມໂຂງໄປກໍອາດຊິເຫັນເລີຍວ່າມັນແຕກຕ່າງກັນທຸກຄົນ, ຄວາມອຸດົມສົມບູນ ຄວາມຂຽວຂອງໃບໄມ້ ຫຼືວ່າຕົ້ນໄມ້ ມັນແຕກຕ່າງກັນ. ຄືຢູ່ໃນປະເທດໄທ ບໍ່ວ່າບ່າວຕົ້ນໄດ້ໄປຫຼາຍຈັງຫວັດເນາະທຸກຄົນ ບໍ່ມີຄຳວ່າແຫ້ງແລ້ງ ມີແຕ່ອຸດົມສົມບູນ. ຄືຈັງຫວັດສະແກ້ວນີ້ ໂອ້ໂຫ ທຸກຄົນເນາະ ເພິ່ນປູກອ້ອຍ ທຳນາປັງ ປູກຕົ້ນຢູຄາລິບຕັດ ເປັນຈັງຫວັດທີ່ຈັງຫວັດໜຶ່ງອີກທຸກຄົນ ທີ່ບ່າວຕົ້ນແບບວ່າເນາະ ຄັນເວົ້າແລ້ວກໍບ່າວຕົ້ນມັກທຸກຈັງຫວັດຫັ້ນແຫຼະ ຢູ່ໃນປະເທດໄທນະ ເພາະວ່າບ່າວຕົ້ນມັກແບບຄວາມອຸດົມສົມບູນທຸກຄົນເນາະ. ຢູ່ໃນເທດສະບານ ເພິ່ນກະປູກຕົ້ນໄມ້ດອກຄູນ. ດອກຄູນນີ້ທຸກໆຈັງຫວັດເພິ່ນຊິປູກເລີຍທຸກຄົນ, ທຸກໆຈັງຫວັດເພິ່ນຊິມັກປູກຕົ້ນດອກຄູນ ເພາະວ່າເວລາຊ່ວງເທດສະການສົງການນີ້ ດອກຄູນຊິອອກດອກ ແລ້ວມັນຊິເຫຼືອງຊິງາມທຸກຄົນ. ທຸກໆຈັງຫວັດແຂ່ງຂັນກັນພັດທະນາ. ປະເທດໄທແຂ່ງຂັນກັນພັດທະນາຈິງໆ ທຸກໆຈັງຫວັດເນາະ. ຜູ້ວ່າລາຊະການຈັງຫວັດຕ້ອງຂະຫຍັນ ສະຫຼາດ ເກັ່ງທຸກຄົນ ເຖິງຈະເປັນຜູ້ວ່າໄດ້ປະເທດໄທ ຖືວ່າສຸດຍອດເນາະ. ບ່າວຕົ້ນເຫັນແລ້ວກໍ ໂອ້ໂຫ ເນາະ. ແຕ່ກ່ອນບ່າວຕົ້ນເຄີຍແຕ່ໄປແຕ່ທາງເມືອງບ້ານບ່າວຕົ້ນເນາະ ຈັງຫວັດມຸກດາຫານ ຈັງຫວັດນະຄອນພະນົມ, ແຕ່ອັນນີ້ຄືໄປພາກຕາເວັນອອກ ຈັງຫວັດສະແກ້ວ ກໍຖືວ່າອຸດົມສົມບູນຄືກັນທຸກຄົນເນາະ. ຖ້າທຸກຄົນແບບວ່າໄດ້ໄປຫຼາຍໆຈັງຫວັດເນາະ ໂດຍສະເພາະຄົນລາວເຮົາໄດ້ໄປຫຼາຍໆຈັງຫວັດ ກໍອາດຊິເຫັນແບບວ່າ ບ້ານເພິ່ນນີ້ອຸດົມສົມບູນໃດ໋ ບ້ານເພິ່ນນີ້ ບໍ່ມີຈັງຫວັດໃດທີ່ວ່າຖະໜົນດີ ຖະໜົນບໍ່ດີ ຄືວ່າມາດຕະຖານດຽວກັນ. ມາດຕະຖານນີ້ ມາດຕະຖານຂອງກົມທາງຫຼວງເນາະທຸກຄົນເນາະ. ກົມທາງຫຼວງນີ້ ບ່າວຕົ້ນຢາກຖາມອີກລອບໜຶ່ງ, ກົມທາງຫຼວງນີ້ຄວບຄຸມທົ່ວປະເທດໄທບໍ ຫຼືວ່າຈັ່ງໃດເນາະທຸກຄົນເນາະ? ກົມທາງຫຼວງ ມີທາງຫຼວງຫຍັງແດ່? ບ່າວຕົ້ນເຄີຍໄດ້ຍິນແຕ່ທາງຫຼວງຊົນນະບົດເນາະ. ທາງຫຼວງຊົນນະບົດ ທາງຫຼວງຊົນນະບົດແປວ່າຈັ່ງໃດ? ທາງຫຼວງຊົນນະບົດນີ້ແປວ່າທາງຫຼວງທີ່ຄວບຄຸມການສ້າງຖະໜົນ ດູແລຖະໜົນຢູ່ຕ່າງຈັງຫວັດບໍ ຫຼືຈັ່ງໃດເນາະທຸກຄົນ? ເພາະວ່າບ່າວຕົ້ນກໍຂໍອະນຸຍາດຖາມພີ່ນ້ອງເນາະ, ບ່າວຕົ້ນເປັນຄົນຢາກຮູ້ ຢາກໃຝ່ຫາເນາະ, ເພາະວ່າບ້ານບ່າວຕົ້ນນີ້ຖືວ່າບໍ່ເຄີຍໄດ້ຍິນແບບວ່າທາງຫຼວງຊົນນະບົດ ທາງຫຼວງໃນເມືອງ ບໍ່ມີ. ຄືປະເທດໄທເພິ່ນແຍກແຍະເນາະທຸກຄົນ, ແຍກແຍະວ່າທາງຫຼວງຊົນນະບົດ ທາງຫຼວງນັ້ນ ທາງຫຼວງນີ້. ອັນນີ້ບ່າວຕົ້ນກໍຢາກຂໍຂໍ້ມູນ ຂໍຄວາມຮູ້ຈາກພີ່ຈາກນ້ອງເນາະທຸກຄົນ, ຈາກພີ່ຈາກນ້ອງ. ບ່າວຕົ້ນເປັນຄົນທີ່ຢາກຮູ້. ແລະກໍປະເທດໄທເປັນປະເທດທີ່ບ່າວຕົ້ນເຄີຍເວົ້າມາຕະຫຼອດ, ປະເທດໄທເປັນປະເທດທີ່ຊັດເຈນ ແຍກແຍະເນາະທຸກຄົນ. ເບິ່ງພະຍັນຊະນະກໍໄດ້ເນາະທຸກຄົນ, ຊໍຊ້າງ ຊໍໂສ້ ຈັກແມ່ນອີ່ຫຍັງເນາະທຸກຄົນເນາະ, ຫຼາຍໆຢ່າງ ເຊິ່ງເພິ່ນແຍກຊັດເຈນເນາະ, ແຍກຊັດເຈນ. ຄືບ້ານບ່າວຕົ້ນຄືຊໍຊ້າງຢ່າງດຽວ, ຊໍຊ້າງຢ່າງດຽວ, ຊໍຊາຍ ຊໍຊ້າງ ອັນດຽວກັນເລີຍເນາະທຸກຄົນ. ຄືປະເທດໄທເພິ່ນແຍກຊັດເຈນ. ອັນນີ້ກໍຄືທາງຫຼວງຄືກັນ, ທາງຫຼວງຊົນນະບົດ ທາງຫຼວງ ຈັກແມ່ນອີ່ຫຍັງຫຼາຍໆຢ່າງ, ທາງຫຼວງພິເສດ ທາງດ່ວນພິເສດ ຈັ່ງຊັ້ນຈັ່ງຊີ້ເນາະທຸກຄົນເນາະ. ບ່າວຕົ້ນກໍຢາກຮູ້ວ່າກົມທາງຫຼວງນີ້ ເພິ່ນທຳງານຄວບຄຸມທຸກຈັງຫວັດຂອງປະເທດໄທບໍ່ ຫຼືວ່າຄວບຄຸມແຕ່ຢູ່ໃນກຸງເທບ ຫຼືວ່າຈັ່ງໃດເນາະທຸກຄົນເນາະ. ກໍຝາກພີ່ນ້ອງ FC ຄອມເມັນບອກໃຫ້ບ່າວຕົ້ນຮູ້ນຳແດ່ທຸກຄົນ. ບ່າວຕົ້ນກໍຂໍອະນຸຍາດອີ່ຫຼີ, ບ່າວຕົ້ນຢາກຮູ້ເນາະ, ບ່າວຕົ້ນເປັນຄົນທີ່ແບບວ່າຢາກຮູ້ ຢາກສະແຫວງຫາເນາະທຸກຄົນ. ສິ່ງໃດທີ່ແບບວ່າບ່າວຕົ້ນໄດ້ຍິນແລະຂ້ອງໃຈ ແລະບ່າວຕົ້ນຢາກຮູ້. ເຊິ່ງຄືວ່າຫັ້ນແຫຼະ ຄືປະເທດໄທກະສອນໃຫ້ບ່າວຕົ້ນຮູ້ຫຼາຍໆຢ່າງທຸກຄົນ, ສອນໃຫ້ບ່າວຕົ້ນຮູ້ຫຼາຍໆຢ່າງ. ກໍສຳລັບຄລິບນີ້ເນາະທຸກຄົນເນາະ ຝາກກົດ Subscribe ກົດໄລ ກົດແຊ ເພື່ອເປັນກຳລັງໃຈໃຫ້ບ່າວຕົ້ນເຮັດຄລິບຕໍ່ໄປເນາະ. ສຳລັບຄລິບນີ້ ບ່າວຕົ້ນຂໍກ່າວຄຳວ່າ ສະຫວັດດີຄັບຜົມ.